ໄປເບິ່ງສະຖິຕິການພົບກັນຂອງທີມຊາດລາວຊຸດໃຫຍ່ ແລະກະທີມຊາດເນປານຊຸດໃຫຍ່ເນາະ ກໍຖືວ່າໜ້າສົນໃຈເນາະ ເພາະວ່າການພົບກັນນັດລ່າສຸດເນາະ ທີມຊາດລາວກໍສາມາດສ້າງປະຫວັດສາດປົດລັອກເອົາຊະນະທີມຊາດເນປານໄດ້ສຳເລັດນະ. ນັດນີ້ກໍຈະເປັນອີກນັດທີ່ຄຸມຄວາມໄດ້ປຽບເນາະ ເພາະວ່າໄດ້ມາແຂ່ງຂັນຢູ່ທີ່ ສປປ ລາວເຮົາ ເນື່ອງຈາກວ່າປະເທດເນປານເນາະ ເພິ່ນບໍ່ສະດວກໃນການຈັດງານ ຈຶ່ງຂໍມາຈັດຢູ່ທີ່ ສປປ ລາວເຮົາເນາະ. ປົກກະຕິແມ່ນເນປານຈະເປັນເຈົ້າພາບໃນນັດນີ້ເນາະ. ກ່ອນຈະໄປເບິ່ງຄລິບ ແອດຂໍຂອບໃຈຜູ້ສະໜັບສະໜູນຫຼັກຂອງເພຈພວກເຮົາກັນແລ້ວກັນ ກໍຄືທາງດ້ານ Holy Store ນະ ຮ້ານຂາຍເຄື່ອງກິລາ ໂດຍສະເພາະເພິ່ນຈະຂາຍເກີບເຕະບານເນາະ ສົ່ງຕົງຈາກສູນອາລິນະ ກໍສາມາດໄປສັ່ງນຳເພິ່ນໄດ້ເນາະ. ພ້ອມດ້ວຍລາຊາສະປອດເນາະ ແບຣນເຄື່ອງກິລາລາວທີ່ມີຊື່ສຽງເນາະ ຈາກແຂວງສາລະວັນນະ ແລະກະຮ້ານຊິນດາດແອນຟິວ BBQ ເນາະ ຢູ່ທີ່ຮ່ອງຄ້າ. ດຽວເຮົາໄປເບິ່ງຄລິບກັນຕໍ່ນະ ກໍຄືທີມຊາດລາວຊຸດໃຫຍ່ພາຍໃຕ້ການນຳທີມຂອງທ່ານ ບຣາກິຊາ ກຣູຈິກ ຫຼືວ່າ ບຣາໂດ ເນາະ ເປັນຄູຝຶກຊາວເຊີເບຍ ກໍໄດ້ເຂົ້າມາຮັບໜ້າທີ່ເປັນຫົວໜ້າຄູຝຶກທີມຊາດລາວ ເລີ່ມຕັ້ງແຕ່ເດືອນກຸມພາ 2026 ເປັນຕົ້ນໄປນະ ເພື່ອນຳທີມຊາດລາວຊຸດໃຫຍ່ລົງແຂ່ງຂັນນັດສຸດທ້າຍຂອງການແຂ່ງຂັນບານເຕະຊິງແຊມອາຊີຮອບຄັດເລືອກ 2027 ໂດຍຈະເປັນນັດສຸດທ້າຍຂອງຮອບແບ່ງກຸ່ມເນາະ ຈະພົບກັບທີມຊາດເນປານ ແຂ່ງຂັນໃນວັນທີ 31 ມີນາ 2026 ເວລາ 19 ໂມງ 00 ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ນະຄອນຫຼວງວຽງຈັນ ສປປ ລາວ. ແນ່ນອນ ສິ່ງທີ່ໜ້າຈັບຕາໃນນັດນີ້ກໍຄືໂອກາດໃນການເກັບໄຊຊະນະອີກຄັ້ງໜຶ່ງ ແລະ ຈະເປັນນັດທຳອິດຂອງທ່ານ ບຣາໂດ ເນາະ ຫົວໜ້າຄູຝຶກທີມຊາດລາວຜູ້ໃໝ່ ເພາະວ່າໄດ້ມາແຂ່ງຂັນໃນບ້ານເນາະ ໃນ ສປປ ລາວ. ຢ່າງໃດກໍຕາມ ກໍເປັນວຽກໜັກຂອງເພິ່ນເຊັ່ນກັນ ເພາະວ່າການແຂ່ງຂັນນັດນີ້ ທີມຊາດລາວຈະຂາດທາງດ້ານກອງກາງຕົວສຳຄັນ ກໍຄືທາງດ້ານດາວມົດ ທອງຄຳສະຫວັດ ທີ່ວ່າຕິດໃບເຫຼືອງສອງໃບ ໃບເຫຼືອງສະສົມເນາະ ເຮັດໃຫ້ບໍ່ສາມາດລົງສະໜາມໃນນັດທີ 5 ນີ້ໄດ້. ນອກນັ້ນກໍຍັງຂາດກອງຫຼັງຕົວເກົ່າ ຫຼາຍຄົນກໍອາດຈະຮູ້ກັນເນາະ ບໍ່ມີຊື່ຕິດໃນທີມຊາດຊຸດນີ້. ຢ່າງໃດກໍຕາມ ກໍເຊື່ອໝັ້ນວ່າທາງດ້ານທ່ານ ບຣາໂດ ຈະສາມາດໃຊ້ນັກເຕະທີ່ມີຢູ່ ສາມາດອຸດຈຸດຮົ່ວ ແລະ ກໍສາມາດເຕີມເກມບຸກໄດ້ດີແນ່ນອນນະ. ດຽວເຮົາໄປເບິ່ງສະຖິຕິການພົບກັນຫ້ານັດຂອງທີມຊາດລາວກັບທີມຊາດເນປານກັນຕື່ມເນາະ. ກໍຍັງເປັນທີມຊາດເນປານທີ່ວ່າເໜືອກວ່ານະ. ຈາກຫ້ານັດທີ່ຜ່ານມາ ເນປານຊະນະໄປສາມນັດ ສະເໝີໜຶ່ງນັດ ແລະ ກໍເສຍໜຶ່ງນັດ. ແຕ່ວ່ານັດລ່າສຸດເນາະ ທີມຊາດລາວກໍສາມາດປົດລັອກເອົາຊະນະທີມຊາດເນປານໄດ້ສຳເລັດເນາະ 2-1 ໃນລາຍການນີ້ນະ. ດຽວເຮົາໄປເບິ່ງລາຍລະອຽດກັນເລີຍເນາະ ວ່າແຕ່ລະນັດມັນເກີດຂຶ້ນໃນປີໃດ. ຄືໃນປີ 2003 ເນາະ ທີມຊາດເນປານເອົາຊະນະທີມຊາດລາວໄປສອງນັດ ກໍຄືຊະນະ 2-0 ໃນນັດທຳອິດ ນັດທີສອງກໍຊະນະໄປ 2-1 ເກີດຂຶ້ນໃນເດືອນມີນາ 2023 ເນາະ ຈະເປັນລາຍການທີ່ວ່າຕາມປະຕິທິນຟີຟາເດ. ຕໍ່ມາໃນເດືອນຕຸລາປີ 2023 ເນາະ ທີມຊາດລາວກໍພົບກັບທີມຊາດເນປານໄປສອງນັດ. ນັດທຳອິດກໍທີມຊາດລາວບຸກໄປສະເໝີ 1-1 ສ່ວນວ່ານັດທີສອງກັບແຂ່ງຂັນຢູ່ທີ່ ສປປ ລາວ ທີມຊາດລາວກໍພາດທ່າເສຍໄປ 0-1. ແຕ່ການນັດລ່າສຸດ ນັດທີຫ້າ ທີ່ວ່າໄດ້ເຈີກັບທີມຊາດເນປານ ເກີດຂຶ້ນໃນວັນທີ 10 ມິຖຸນາ 2025 ເປັນລາຍການຊິງແຊມອາຊີ 2027 ຮອບຄັດເລືອກນະ. ນັດນັ້ນກໍທີມຊາດລາວກໍສ້າງເຊີໄພຣສ໌ນະ ເອົາຊະນະທີມຊາດເນປານໄປ 2-1 ກໍຖືວ່າເປັນນັດທຳອິດທີ່ວ່າທີມຊາດລາວເອົາຊະນະທີມຊາດເນປານໄປນະ. ສ່ວນນັດຕໍ່ໄປທີ່ວ່າທີມຊາດລາວຈະເປີດບ້ານຮັບການມາຢາມຂອງທີມຊາດເນປານ ຈະເກີດຂຶ້ນໃນວັນທີ 31 ມີນາ 2026 ເວລາ 19 ໂມງ 00 ເນາະ ແຂ່ງຂັນຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ນະຄອນຫຼວງວຽງຈັນ ສປປ ລາວນະ. ກໍຖ້າຕິດຕາມກັນແລ້ວກັນນະ. ສ່ວນວ່າລາຍລະອຽດອື່ນໆເນາະ ກໍສາມາດໄປເບິ່ງໃນລິງນະ ກໍຄື 29 ນັກກິລາທີ່ເອົາມາຄັດເລືອກທີມຊາດລາວຊຸດນີ້ນະ ໄປເບິ່ງໃນວິດີໂອໃນຄລິບກັນເລີຍນະ. ສ່ວນວ່າລາຍລະອຽດອື່ນອາດຈະມີການທະຍອຍອັບເດດໃຫ້ຕື່ມກັນແລ້ວກັນ.